ຮັດບາດນີ້. ເອົາ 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 ບຶ້ນຂະໜາດພີ່ນ້ອງ. ນີ້ແຫຼະ ເຫັນບໍ່ ສະພາບ. ເອົາ ໃຈເຢັນໆເດີ ອ້າຍນ້ອງເດີ. ສະພາບເສັ້ນທາງພີ່ນ້ອງ ໃຈເຢັນນະ ໃຈເຢັນນະ. ປິ່ນຊ້າຍປິ່ນຂວາ ເອົາ ເອົາ ຕິ່ງຊ້າຍຕິ່ງຂວາແຫຼະນະ. ໂອ້ ຂາຈັງລະ ຍ່າງລົງມານີ້ ນ້ອງເອີຍ. ຕອນນີ້ມາຮອດບ້ານແລ້ວເດີທ່ານຜູ້ຊົມເນາະ ຮອດຈຸດໝາຍປາຍທາງແລ້ວເນາະ. ເຮັດຖ້າໄວ້ກ່ອນທີ່ເພິ່ນ ທັງທີ່ຄົນທີ່ຍັງມີລົມຫາຍໃຈຢູ່ ແຕ່ກະເຮັດຕໍ່ໆກັນ ໜຶ່ງ ສອງ ສາມ ສີ່ ພຸ້ນແຫຼະ. ໃຫ້ທ່ານຜູ້ຊົມເຮົາຕິດຕາມຊົມເບິ່ງໃນ EP ຕໍ່ໄປ. ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທາງໃນ ແລະ ຕ່າງປະເທດນະ, ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວເນາະ. ເຊິ່ງ EP ນີ້ທີມງານເຮົາຈະເດີນທາງໄປຢູ່ທີ່ໝູ່ບ້ານຮ້າງເນາະທ່ານຜູ້ຊົມ, ຄືໝູ່ບ້ານເຕົາຕຸງແຕງຫັ້ນແຫຼະ ບ້ານຮ້າງແລ້ວ. ຕອນນີ້ເຂົາເຈົ້າຍ້າຍອອກມາຢູ່ນອກເນາະ. ເຮົາໄປເບິ່ງການເດີນທາງຂອງທີມງານເຮົານຳກັນເນາະ ວ່າເສັ້ນທາງຈະເປັນແນວໃດ. ຖາມຊາວບ້ານເຂົາເຈົ້າວ່າເສັ້ນທາງນີ້ໂຫດຂະໜາດເນາະ, ຈັກຊິໄປໄດ້ຫຼືບໍ່ເນາະ. ລົດບ່າວແກ້ວນີ້ປະຢູ່ພຸ້ນແລ້ວ, ເອົາແຕ່ລົດທີມງານເຮົາສອງຄັນໄປນຳກັນເນາະ, ຄົນສີ່ຄົນທ່ານຜູ້ຊົມ. ເພາະວ່າເອົາເຈົ້າຂອງບ້ານເພິ່ນຜູ້ໜຶ່ງພາໄປບ້ານພຸ້ນແຫຼະ ໄປບ້ານເກົ່າພຸ້ນ, ແລ້ວກະທີມງານເຮົາສາມຄົນພາໄປຍູ້ລົດພຸ້ນແຫຼະ ໄປເກືອກຂີ້ຕົມ. ຈັ່ງໃດກະຕິດຕາມຊົມນຳກັນເນາະ ວ່າບັນຍາກາດເປັນແນວໃດເນາະ ກັບເສັ້ນທາງທີ່ລຸຍໄປທາງບ້ານຮ້າງເນາະ. ໄປຕິດຕາມຊົມນຳກັນ. ເອົາ ຈຸດໄຟແລ້ວພຸ້ນ. ເອົາ ລົງ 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 ລົງ. ເອົາເລີຍ ປຽກແລ້ວນີ້. ເອົາ ຢ່າໄປສັ່ນປຽກ. ໂອ້ໂຫເນາະ ຕາຍແລ້ວ ພາກັນລົງແລ້ວບັດນີ້ ຍັງບໍ່ຮອດໃສກໍລົງ. ອາໂກ ເອົາ ເຮັດບັດນີ້. ເອົາ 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 ບຶ້ນຂະໜາດພີ່ນ້ອງ. ນີ້ແຫຼະ ເຫັນບໍ່ ສະພາບເສັ້ນທາງ. ປ້າ ຊິໄປຮອດບໍ່ເນາະ ບ້ານຮ້າງນີ້ ສະພາບນີ້ນະ. ບຶດໜຶ່ງໄດ້ຍູ້ລົດເລີຍທ່ານຜູ້ຊົມ. ໂອ້ຍ ເນາະ ຫຼັງຈາກທີ່ເຮົາໄດ້ຄ່ຳຄືນກ່ອນ ເຮົາເດີນທາງມາແຕ່ເມືອງເຕົາ ສະພາບເສັ້ນທາງ ບ້ານລາວໃຕ້ ເຮົາຊິຍ່າງຂຶ້ນໄປກ່ອນເນາະ. ອັນນີ້ແມ່ນເຂົາເຈົ້າມາແຕ່ໄຮ່ເດີ ມາແຕ່ຮູດເຂົ້າ ເຫັນບໍ່? ນີ້ກະພາເຂົາເຈົ້າ ທາງໃນມີແຕ່ເຂົ້າເປືອກ ທາງໃນເຕັມ. ອັນນີ້ເຫັນບໍ່? ໝາກຖົ່ວຟູນີ້ ເພິ່ນມາແຕ່ໄຮ່ ຄົບເຄື່ອງທຸກຢ່າງ. ໄປ ເຮົາຍ່າງຂຶ້ນເນາະ ເບິ່ງສະພາບເສັ້ນທາງ ທ່ານຜູ້ຊົມ ເປັນແນວໃດ? ບໍ່ຮູ້ວ່າຊິລອດຫຼືບໍ່ເດ້ ທີມງານເຮົາເດ້ເນາະ. ຊຸດກ່ອນນີ້ ບ່າວແກ້ວມາຊຸດກ່ອນແມ່ນ ບ້ານນີ້ຍັງບໍ່ທັນໄດ້ເປັນບ້ານຮ້າງເນາະ ຊາວບ້ານເພິ່ນຍັງຢູ່ຢູ່ ແຕ່ຊຸດນີ້ນີ້ເປັນບ້ານຮ້າງໄປແລ້ວ. ເພາະສະນັ້ນທີມງານເຮົາຈະໄປອັບເດດລະຫວ່າງທີ່ເປັນໝູ່ບ້ານຄົນຍັງຢູ່ກັບເປັນບ້ານຮ້າງແລ້ວ ສະພາບມັນເປັນແນວໃດທ່ານຜູ້ຊົມເນາະ. ໄປຕິດຕາມຮັບຊົມນຳກັນເດີ. ນີ້ເສັ້ນທາງເດີນທາງເນາະ. ໂອ້ໂຫ ສ່ຳນີ້ຍັງໄດ້ລົງຍ່າງແລ້ວນີ້ເດ້. ໄປຮອດພຸ້ນນີ້ຈັກຊິຊ່ຳໃດເອີຍ. ຢ່າຈ່ອຍເຮັດແລ້ວບາດນີ້ ຈອດຢູ່ກາງນ້ຳແລ້ວລົງມາວ່າ ເອົາໂກ້ ນີ້ຜູ້ພາໄປເນາະ. ເພິ່ນເລີ່ມມາ. ສະບາຍດີເດີອ້າຍເດີ. ສະບາຍດີ. ພາໄປເນາະ. ມາໄປບ້ານເກົ່າເລີຍ. ຈັ່ງໃດເສັ້ນທາງນີ້ ກະວ່າໄດ້ບໍ່ມື້ນີ້? ໄປໄດ້ຢູ່ບໍ່? ຈັກຮອດຈັກບໍ່ເດ້ມື້ນີ້. ຈະໄດ້ຍູ້ລົດແລ້ວເຮົາສອງຄົນມື້ນີ້. ຈັກ ພາກັນຍູ້ລົດແລ້ວມື້ນີ້. ເບິ່ງເອົາເນາະທ່ານຜູ້ຊົມ ໄປຕິດຕາມຕອນຕໍ່ໄປເນາະ ມັນເປັນແນວໃດທ່ານຜູ້ຊົມ. ມາລຸ້ນນຳກັນ ມາມ່ວນນຳກັນ ຫຼືມາເມື່ອຍນຳກັນນີ້ແຫຼະ. ຊິໄດ້ຍູ້ລົດແນ່ນອນ 100% ລົດມື້ນີ້ເນາະ. ລົດບ່າວແກ້ວກໍປະຢູ່ພຸ້ນແຫຼະ ມາບໍ່ໄດ້. ມັນເປັນຢາງລ້ວນ ອັນນີ້ຢາງນ້ຳໃຄແນ່. ໄປ ອອກເລີຍ ສະຕາດເລີຍ. ໃຫ້ໄປກ່ອນໂລດ. ເຈີແລ້ວ ເຈີແລ້ວ ເຈີແລ້ວ. ຊິພາລົດລົງຍ່າງ. ລົງແລ້ວບໍ່ບັດນີ້? ເອົາແລ້ວ ດີໆ ເລີຍອາຈານ. ຍັງບໍ່ຢາກລົງຍ່າງເລີຍເນາະ. ໂອ້ ໂອ້ຍ ເອົາ ເຮັດໄປບັດນີ້ ເອົາ ໂອ້ ເນາະ ລົດເຊີຍເວີຍ. ໂອ້ ສະພາບເສັ້ນທາງ ຖ້າເຮົາມາໃນຍາມແລງເນາະ ອາດຈະສະບາຍທ່ານຜູ້ຊົມເນາະ. ເສັ້ນທາງນີ້ມັນເປັນເສັ້ນທາງດິນແດນ ແຕ່ນີ້ເຮົາມາໃນລະດູຝົນນີ້ ໂອ້ ປາຍຝົນຕົ້ນໜາວນະ ນີ້ນະ ພໍດີເໝາະໆ. ທ້າຍເດືອນ 10 ພີ່ນ້ອງ ຊິເຂົ້າມາເດືອນ 11 ເນາະ. ແຕ່ກະຝົນກະຍັງຕົກຢູ່ປີນີ້ ຟ້າຝົນຊົນລະທານດີເນາະ ຍັງຕົກຢູ່ພີ່ນ້ອງເອີຍເນາະ. ມື້ເຊົ້ານີ້ກະຕົກເຍະໆໆໆ ແຕ່ວ່າທີມງານເຮົາກະຢາກເດີນທາງເຂົ້າມາເນາະ ກະຈຳເປັນນະ. ຖືວ່າຢູ່ໃສຈຸດໃດລົດໄປບໍ່ຮອດ ເຮົາກໍຊິໄດ້ຈອດລົດຍ່າງເອົາເອງບັດນີ້ ເບິ່ງທຳມະຊາດພູຜາປ່າໄມ້ພີ່ນ້ອງ. ໂອ້ຍ ຄວາມວ່າທາງນີ້ຍາກເພິ່ນວ່າ ແຕ່ເຮົາຢາກໃຫ້ທ່ານຜູ້ຊົມໄດ້ໄປສຳຜັດເນາະ ຢາກໄປເຫັນວ່າຊັ້ນຊະ. ຄັນວ່າລົດເປັນຫຍັງມາ ເຮົາຊິໂຕນອອກແຕ່ລົດ ດີດອອກເນາະ ອອກກ່ອນ. ໄປທາງໃດບັດນີ້? ທາງນີ້ເດ້. ໂອ້ ຢ່າຈັບເດ້ບ່າ. ໂອ້ ເຮັດແນວໃດເອີຍ? ຈັບບ່າ. ຈັບຢູ່ໃສ? ຈັບທ້າຍລົດພຸ້ນແຫຼະ. ໂອ້ຍ ມັນກະດົງຂຶ້ນໂລດແຫຼະ ຈັບທ້າຍ. ຍັງບໍ່ທັນເລິກເດ້ພີ່ນ້ອງເອີຍ ນີ້ເດ້ ກຳລັງເຂົ້າໄປປາຍມັນນີ້ເດ້ ຍັງອີກໄກ ເຂົ້າໄປໃນພຸ້ນ ເປັນຊົ່ວໂມງບໍ່? ເອີຍ ຈັກໜ້ອຍຂຶ້ນຄ່ອຍອີກຢູ່ນີ້ ທາງໜ້ານີ້ຂຶ້ນຄ່ອຍອີກ ມັນບໍ່ໄດ້ພຽງໃນນີ້ເດ້. ສະຫຼັບໄປສະຫຼັບມາໃຫ້ເຮົາແຫຼະກ້ອງ ຈັບຖ່າຍຂອງໂຕແດ່ ຖ່າຍຂອງເຮົາແດ່. ເອົາ ໃຈເຢັນໆເດີ ໄອ້ນ້ອງເດີ. ຜູ້ນັ້ນກະໄດ້ຂາຍາວເວີຍ ເຮົາຂາສັ້ນ. ເອົາ ຂຶ້ນຄ່ອຍແລ້ວບັດນີ້. ຍົກແຂ້ງຂາ. ບໍ່ແລ້ວ ມັນຈະເອົາແລ້ວ ໂອ້ຍ ນ້ຳເກາະ ໂອ້ຍ ສົ່ງເຮົາ ສົ່ງຂາດແລ້ວບໍ່ຈັກ. ໂອ້ ໂຕໄປຕິດອັນນັ້ນໂພດເລີຍ. ໂອ້ໂຫ ແຂງໂພດ. ບໍ່ ຄືມັນບັງຄັບ ຫິບຫາລະລົງ ອັນນ່າ ໄຫຼລົງເລີຍບັດນີ້. ໂອ້ໂຫ. ເນາະ ມາແຕ່ໄຮ່ບໍ່? ແຕ່ຮຸດເຂົ້າໄຮ່ບໍ່? ແມ່ນບໍ່? ຕະລຸບໍ່ໄດ້ເດ້. ໂອ້ ເນາະ ໃຊ້ລົດບໍ່ໄດ້ແລ້ວເສັ້ນທາງນີ້ເນາະ ຕ້ອງໄດ້ຍ່າງເອົາເດ້. ບໍ່ໄດ້ດອກ ເອົາລົດ. ບໍ່ ຄັນມີລົດຊິງໄດ້ຢູ່ນີ້ ຂຶ້ນໄດ້ຢູ່ລົດຊິງນີ້. ເປັນຈັ່ງໃດ ໄດ້ຢູ່ບໍ່ທີມງານເຮົາ? ຮະ ໄປທາງໃດນີ້? ນີ້ແຫຼະ ຂຶ້ນນີ້ແຫຼະນີ້ ໄປນີ້ແຫຼະ ຂຶ້ນມາໂລດແລ້ວນີ້. ເອົາເດ້. ໂອ້ຍ ເຮີ້ຍ ເຮົາບອກແລ້ວວ່າໄດ້ຍ່າງຄັກໆມື້ນີ້ ຍ່າງອີ່ຫຼີ. ໂອ້ໂຫ ໂອ້ໂຫ ຂຶ້ນຄ່ອຍມ່ວນແລ້ວນີ້. ສະພາບເສັ້ນທາງພີ່ນ້ອງ ໃຈເຢັນນະ ໃຈເຢັນນະ. ຈອຍຊົນນະບົດພາທ່ຽວເຮັດແລ້ວບັດນີ້ ເອົາແລ້ວບັດນີ້ ບຸກໄອ້ນ້ອງເຮົາ ທາງໜ້າກັບບ່າວຕ້ອຍ Channel ລົງ ລົງນີ້ແຫຼະ ລົງ. ໂອ້ໂຫ ໂອ້ຍ ຕາຍ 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 ແນວນີ້ເຮົາກໍຊິໄດ້ຍ່າງຕະຫຼອດແລ້ວພີ່ນ້ອງເອີຍເນາະ. ໂອ້ ຄັກໜາເອີຍ ທີມງານເຮົານີ້. ໂອ້ຍ ພີ່ນ້ອງເອີຍ ບໍ່ໄຫວແລ້ວດຽວນີ້ ຍ່າງຕະຫຼອດນີ້ ເຮັດເຊັ່ນຄັກແລ້ວບາດນີ້ ຈະໜ້ອຍລົງ ຈະໜ້ອຍລົງ. ໂອ້ຍ ເຕັມທີ່ແລ້ວບາດນີ້ ຢ້ານລົດມັນຕຳຫີນ ສອງຄົນມັນຕຳຫີນເດ້. ໄປ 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 ລົ້ມໄດ້ ຕຳຫີນລົ້ມເຈັບກວ່ານີ້ໄດ້. ວ້າ ມື້ນີ້ທັງມ່ວນທັງເມື່ອຍເອີຍ ຈັກຊິມ່ວນຈັກຊິເມື່ອຍ ເມື່ອຍກໍເມື່ອຍນຳຍ່າງນີ້ແຫຼະ ຂັບລົດນີ້ ຕົວມັນໜັກຈັນ ຂຶ້ນເທິງນີ້ ຄ່ອຍໄດ້ບາດນີ້ໄດ໋. ໂອ້ຍ ຄັນບໍ່ແມ່ນຕີນນ້ຳນີ້ ຕິວໆແລ້ວແຫຼະນີ້ ບໍ່ຂຶ້ນແລ້ວແຫຼະ. ເພິ່ນຂາຍາວແປ້ນ. ມັນຕ້ອງຂາຍາວໆເດ້ ຂັບລົດຈັ່ງໃດເດ້. ໂອ້ຍ ລົດໂຕນີ້ແຮງໜັກຈັນ ລົດເຮົາແຄ່ນີ້ເບົາ. ລົດນີ້ລົດໜັກເດ້ ຄັນມັນໄດ້ເອັນເບື້ອງໜຶ່ງເລີຍໄປເລີຍໂລດເດ້ ລົ້ມໂລດເດ້ ລົດເບົາແຄ່ນີ້. ໂອ້ ບໍ່ຄືເຮົາມາຍາມແລງໃດ໋ ມັນສະອາດສະອາຍ ທາງກວ້າງ. ດຽວນີ້ຍາມຂຶ້ນ ເຂົາບໍ່ຢຸດບໍ່ເຮີ້ຍ? ຮະ? ເຂົາບໍ່ຢຸດບໍ່? ເອີ ເຂົາບໍ່ຢຸດເລີຍບໍ່ທາງ? ບໍ່ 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 ບໍ່ໄດ້ແປງເລີຍເດ້ ແນວນີ້ແຫຼະທາງ. ພຸ້ນແຫຼະ ຈຸດໝາຍເຮົາພັກຫັ້ນແຫຼະ ເທິງຕົ້ນໄມ້ໃຫຍ່ພຸ້ນ ຈຸດພັກເຮົາແຫຼະ ຫັ້ນແຫຼະ ຈອດລົດຢູ່ຫັ້ນແຫຼະ ຍ່າງລົງບາດນີ້. ນັ້ນຕົ້ນໄມ້ນີ້? ເອີ ຫັ້ນແຫຼະ ຕົ້ນໄມ້ຫັ້ນແຫຼະ. ໃຈເຢັນໆ ຈຸດນີ້ເຮົາຍ່າງໄດ້ຈັນ ບໍ່ຂຶ້ນຜູ້ດຽວເດ້. ໂອ້ ມີແຕ່ໝາກຫີນນີ້ໄປບໍ່ໄດ້ເດ້. ດຽວເບິ່ງ ເບິ່ງຫັ້ນ ເບິ່ງພຸ້ນ. ເຮັດແລ້ວ ບ່າວຕ້ອຍ Channel ເຮັດແລ້ວ. ຈອດ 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 ລົງກ່ອນ ໄປເລີຍໂຕ. ພີ່ນ້ອງເອີຍ ຈຸດທຸລະກັນດານທີ່ສຸດແຫຼະຈຸດນີ້ເນາະ. ຫີນຫຼາຍເນາະ. ໂອ້ຍ ມີແຕ່ໝາກຫີນເລີຍນີ້. ຈຳເປັນໄດ້ຍ່າງເນາະ ທີມງານເຮົາໃຫ້ຜູ້ດຽວເປັນຜູ້ຂັບລົດ ເຫຼືອຫັ້ນແມ່ນຍ່າງເນາະ. ບ່າວແກ້ວກໍຍ່າງ ໂອ້ ນັບໄດ້ວ່າ ໂອ້ ຈັກຫຼາຍວ່າເລີຍ ຈັກຫຼາຍພັນລະນາເລີຍພີ່ນ້ອງເນາະ ມາເສັ້ນທາງນີ້. ເອົາ ເອົາ ປິ່ນຊ້າຍປິ່ນຂວາ ເອົາ ໂອ້ຍ ຕິງຊ້າຍຕິງຂວາແຫຼະ ນັ້ນ. ໃຈເຢັນໆ ໃຈເຢັນໆ ຄ່ອຍຂັບເອົາ ບໍ່ຕ້ອງຟ້າວດອກ ມັນບໍ່ຄ່ຳໄປໃສດອກ. ໂອ້ຍເນາະ ຄ່ອຍຂຶ້ນໄດ້ເດ້ພີ່ນ້ອງເອີຍນີ້ ມັນບໍ່ແມ່ນພຽງໄດ໋ນີ້. ໂອ້ຍ ເມື່ອຍ ເມື່ອຍ ເມື່ອຍ. ໂອ້ ພີ່ນ້ອງເອີຍເນາະ ໂອ້ ນັບໄດ້ວ່າ ຄັນມາທາງນີ້ນະ ລະຫວ່າງຂີ່ລົດກັບຍ່າງນີ້ ອາດຈະຍ່າງຫຼາຍກວ່າ ໄດ້ຂີ່ລົດໜ້ອຍດຽວພີ່ນ້ອງເນາະ ໜ້ອຍດຽວໄດ້ຂີ່ລົດ ເຫຼືອຫັ້ນແມ່ນຍ່າງ. ນີ້ແຫຼະ ຄືເຫັນນີ້ແຫຼະນີ້. ໂອ້ ຕາຍ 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 ແນວນີ້ ເບິ່ງ ປັບມຸມກ້ອງກ່ອນ ບໍ່ໄຫວແລ້ວ. ໂອ້ ລຸຍເປັນລຸຍ ທີມງານເຮົາມື້ນີ້ ຈວດກັນໄປເລີຍ. ເອົາ ໄດ້ແລ້ວບໍ່ເຄິ່ງໜຶ່ງນີ້ ໄດ້ແລ້ວບໍ່ເຄິ່ງໜຶ່ງ? ເຄິ່ງໜຶ່ງແລ້ວເນາະ. ເອີ ໄປຫາບ້ານຫັ້ນນະ ຍັງອີກເຄິ່ງໜຶ່ງເນາະ. ໂອ້ ພີ່ນ້ອງ ເຄິ່ງໜຶ່ງ ອີກເຄິ່ງໜຶ່ງ. ທາງໜ້ານີ້ທາງໂຫດກວ່ານີ້ບໍ່? ທາງໜ້ານີ້ ທາງໜ້ານີ້ ທາງນີ້ຂີ້ຮ້າຍກວ່ານີ້ບໍ່? ຄືກັນເລີຍ ທາງຄືກັນເພິ່ນວ່າ. ອາໂກ ບໍ່ລອດແທ້ໆ ຍ່າງຕະຫຼອດພີ່ນ້ອງ. ໂອ້ ຈັກຫຼາຍວ່າເລີຍ ຍ່າງຕະຫຼອດ. ເບິ່ງສະພາບເສັ້ນທາງເອົາ ເຫັນບໍ່? ມາຮອດນີ້ນີ້ ນີ້ ປ້າ ເຂົ້າສຸກເຫຼືອງ ທ່ານຜູ້ຊົມ ເບິ່ງແມ ທຳມະຊາດ ທຳມະຊາດທິວທັດງາມຕາ ພຸ້ນ. ບ້ານໃດນະ ບອຍ? ບ້ານໃດ? ເຕົາໄຕ້ ຮະ? ເຕົາໄຕ້ ໂອ້ ເຕົາໄຕ້ ເອີ ຄະນະບ້ານອັນດຽວແລ້ວ ເຂົານະ ຄະນະບ້ານໃຫຍ່ ເອີໆ ໄປທາງໃດ? ເຕົາໄຕ້ໄປທາງໃດ? ແຄມທາງຍ່າງຫັ້ນບໍ່? ແມ່ນບໍ່? ແຄມທາງຍ່າງບໍ່? ມີຫ້ວຍອີກ ຫ້ວຍເພິ່ນເລົ່າ ເຮົາຂ້າມບາງຢ່າງເດ້ ເຮົາຂ້າມຫ້ວຍບໍ່? ເຂົ້າບ້ານນີ້ບໍ່? ເອີ ສອງບ່ອນ ເອີ ເລບ້ານນາດື ທາງແວ່ນີ້ ນີ້ ຮະ? ມີທາງນີ້ ເອີ ໆ ເຫັນເດ້ທາງ ໂອ້ ເນາະ ບ່ອນທາງ ບ້ານຕາງແວ່ ບ້ານນາດືເດ້ ເພາະມີທາງລົງມາ ເຂົ້າມາບ້ານນີ້ເນາະ ເອີ ໆ ໂອ້ ບ້ານຫຍັງກ່ອນ? ທ່ານໄດ້ເຂົ້າມາໄດ້ບ້ານນີ້ ເຕົາໄຕ້ ເບິ່ງ ເຕົາໄຕ້ ເຕົາໄຕ້ ເອີ ເຂົ້າສຸກເຫຼືອງພີ່ນ້ອງເອີຍ ເນາະ ແຕງເໜືອກັບ ແຕງໃຕ້ກໍແມ່ນເຕົາໄຕ້ ເຂົ້າໄປໄດ້ບ້ານນັ້ນ ເຂົ້າໄປໄດ້ ທາງແວ່ພຸ້ນແຫຼະ ມີເຊບໍ່? ຂ້າມເຊ ຂ້າມເຊລະມັງນີ້ກັບ ຂ້າມຫ້ວຍ ຕົວນັ້ນເດ້ ຫ້ວຍຍືງ ລົດຈັກເຂົ້າໄປໄດ້ເນາະ ຫຼືວ່າມີຂົວບໍ່? ບໍ່ມີເດ້ ອັນເດ້ຂ້າມນ້ຳ ເອົາລົດຂ້າມເລີຍ ນັ້ນເດ້ ລົດຈັກຂ້າມ ຢູ່ໝ່ອງໃດເດ້ ທາງແວ່ມານີ້ເດ້ ເຮົາບໍ່ຈື່ນີ້ ໂດຍໆ ຄັນບັດມາແຕ່ພຸ້ນ ເບື້ອງນີ້ນະ ເບື້ອງຂວານີ້ ໂອ້ ມີທາງລົງມານີ້ເນາະ ເຕົາໄຕ້ແຕ່ວ່າ ເຕົາໄຕ້ ໂອ້ ໂຮງຮຽນໃຫຍ່ແລ້ວນີ້ ເຕົາໄຕ້ກັບໄຕ້ເຕົ້າ ເດັກນ້ອຍເຮົາກໍໄປຍ່າງ ໄປຮຽນຢູ່ນີ້ ເປັນຈັ່ງໃດການຂັບລົດ ໂອເຄບໍ່? ໂອ້ ຢ້ານເອິກມັນຕຳ ເຄິ່ງໜຶ່ງເດ້ເຈົ້ານີ້ ຍັງອີກເຄິ່ງໜຶ່ງເດ້ ຫາກໍໄດ້ເຄິ່ງໜຶ່ງ ເອີຍ ຍັງອີກເຄິ່ງໜຶ່ງເດ້ ທາງໜ້ານີ້ນະ ເອົ້າ ຜິດກັນເລີຍບັດນີ້ ຜິດກັນຢູ່ລົດເລີຍ ໃຜ? ທາງນີ້ ເຮົານີ້ແຫຼະຜິດກັນນີ້ ບໍ່ແລ້ວ ໂຕເຮົາແຮ່ງຄຶ່ງແລ້ວ ກໍປວດແຂນ. ໂອ້ຍ ພີ່ນ້ອງເນາະ ເບິ່ງເອົາເດີ ສະພາບເສັ້ນທາງເດີ. ໃຜທີ່ຄິດຢາກມາຊົນນະບົດໃນຍາມຝົນເນາະ ເບິ່ງເອົານີ້ ທີມງານເຮົານີ້ລຸຍຂະໜາດໃດນີ້. ເອົາ ຕອນນີ້ກໍຕ້ອງຮອດຈຸດໝາຍປາຍທາງແລ້ວ ຕອນນີ້ລົງມາແລ້ວ ກ້າວຂາອອກມາຈາກເຮືອນແລ້ວ ຕ້ອງລຸຍໃຫ້ຮອດແຫຼະ ໄປໃຫ້ເຖິງຈຸດໝາຍປາຍທາງພຸ້ນແຫຼະ. ແນ່ ຝົນເລີ່ມຕົກແລ້ວ ນີ້ໆ ເອົາໄດ ເອົາໄດ ເອົາແລ້ວ ໄປ ໂຕໄປ ເຮົາລົງເຮົາ. ໂອ້ຍ ເອີຍ ໂຊ ຂວາດແລ້ວ ຂະໜາດຢາງນ້ຳຍັງຂວາດເລີຍ. ໃຈເຢັນໆ ໄດ໋. ໂອ້ຍ ພີ່ນ້ອງເອີຍເນາະ ເພື່ອຊິໄດ້ແຕ່ລະຄລິບມັນບໍ່ແມ່ນງ່າຍເລີຍເດີ ອອກຊົນນະບົດນີ້ ປາຍຝົນຕົ້ນໜາວພີ່ນ້ອງເນາະ. ຄັນແມ່ນຍາມແລ້ງນີ້ ສະດວກຢູ່ ຍາມຝົນນີ້ບໍ່ໄຫວເວີຍ. ແມ່ນກົກໄມ້ໃຫຍ່ນີ້ບໍ່ ຈຸດໝ່ອງພັກບໍ່ ເຮົາບໍ່ຈື່ເລີຍ. ພັກລົດໄວ້ເລີຍບໍ່? ຈອດລົດປະແລ້ວກໍຍ່າງລົງ ຍ່າງລົງ. ໂອ້ຍ ເປັນເຫວໄດ໋ ລົງໄປຈັນເອີຍ ລັອກໄດ້ລົງເຂົ້າໄປໃນຫັ້ນເດ້ ລັອກອີ່ຫຼີ ຍ່າງລົງເຂົ້າໄປຫັ້ນ. ບໍ່ແມ່ນເລີຍ ບໍ່ແມ່ນອີ່ຫຼີ ເຮົາບໍ່ຈື່ແລ້ວ ຈື່ຜິດແລ້ວ. ເຈົ້າໄປ ເຂົ້າໄປຈັກເທື່ອແລ້ວ? ສອງເທື່ອເດ້ ສາມເທື່ອ ສອງເທື່ອແມ່ນແຫຼະ. ອັນນັ້ນສອງສາມເທື່ອຍັງບໍ່ຈື່ເນາະ. ຈື່ແລ້ວ ມັນປ່ຽນເບິດແລ້ວ. ໂອ້ ທາງໜ້າພຸ້ນ ຈຸດບ່ອນເຮົາຢູ່ຫັ້ນເດ້ ຮ້ານກົກມ່ວງຫັ້ນແຫຼະ ມີສັນຍານເດີຈ້າເດີ ຢູ່ຫັ້ນເດີ. ໂອ້ຍ ຫຼິ້ນເນັດສະບາຍຢູ່ຫັ້ນ ແຮງກວ່າຢູ່ພຸ້ນອີກ ເທິງໂນນຫັ້ນ. ຈອດນີ້ ເຮົາຊິຍ່າງເອົາ ມີແຕ່ໝາກຫີນ ໄປ. ເອົາ ຍ່າງອີກແລ້ວ ຍ່າງອີກພີ່ນ້ອງເນາະ. ບໍ່ໄຫວເວີຍ ຖືວ່າຂີ່ລົດກັບຍ່າງນີ້ ຍ່າງຫຼາຍກວ່າພີ່ນ້ອງເນາະ ຍ່າງຫຼາຍກວ່າເດ້. ຂີ່ລົດໜ້ອຍດຽວເນາະ ຂີ່ລົດໜ້ອຍດຽວແລ້ວກໍຍ່າງອີກ. ເບິ່ງນີ້ແຫຼະສະພາບນີ້ ນີ້ຮອດແລ້ວຈຸດເຮົາປະລົດນີ້. ວູ້ ເພ້ ເພ້ເອີຍ ຈອດໃສລົດຫັ້ນ? ຈອດເທິງຫັ້ນບໍ່? ພີ້ລົງລຸ່ມພີ້ ຈອດລົດຢູ່ລຸ່ມພີ້. ໂອ້ຍ ໂຫດ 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 ຍ່າງຫຼາຍກວ່າຂີ່ລົດອີກ. ໄດ້ມາຮອດຈອດເທິງແລ້ວມື້ນີ້ທີມງານເຮົາ. ໄດ້ບໍ່ເອີຍ? ໃຫ້ເຮົາໄປຍູ້ບໍ່? ໄດ້ ໄຫວໄດ້ບໍ່? ຮະ? ໄຫວບໍ່ໄດ້ແລ້ວ. ໄດ້ບໍ່? ເອົາໄດ້. ເອົາເລີຍ ລົງລຸ່ມຫັ້ນອີກ ລົງອີກໜ້ອຍໜຶ່ງ. ລົງໄດ້ແລ້ວ. ຈະໄດ້ມ່ວນບໍ່ ຫຼືເມື່ອຍອ້າຍ? ຮະ? ເມື່ອຍແລ້ວເວີຍ. ມີແຮງບໍ່? ເມື່ອຍແຮງຍັງ. ນີ້ລະ ລົງຄຸກ ນີ້ ບ້ານນີ້ເນາະ ນີ້ທາງລົງທ່ານຜູ້ຊົມເນາະ. ບ້ານເຮົາເອງ. ໂອ້ຍ ບ້ານພຸ້ນແຫຼະ ຢູ່ໃຕ້ກົ້ນເຫວພຸ້ນແຫຼະບ້ານນີ້. ຍ່າງລົງໄປນີ້ກໍບໍ່ແມ່ນໃກ້ເດີທ່ານຜູ້ຊົມເນາະ ໄກພໍສົມຄວນເດ້ ຍ່າງລົງໄປນີ້ເດ້. ໄປຕິດຕາມຕໍ່ທ່ານຜູ້ຊົມເນາະ. ນີ້ຄືເສັ້ນທາງທີ່ພວກເຮົາລົງໄປຫາໝູ່ບ້ານຮ້າງ ຢູ່ທີ່ກົ້ນເຫວເລິກທ່ານຜູ້ຊົມເນາະ. ກໍໄລຍະທາງລົງໄປນີ້ກໍ ໂອ້ ສົມຄວນເຕີບເນາະ ລະດັບ 500 600 700 ແມັດພຸ້ນແຫຼະ ເພື່ອຊິໄປຮອດໝູ່ບ້ານເນາະ. ຍ່າງລົງໄປນີ້ ບັດຂາຂຶ້ນກໍຍ່າງຂຶ້ນມາທ່ານຜູ້ຊົມ ເພາະວ່າລົດມັນລົງບໍ່ໄດ້ເນາະ ເສັ້ນທາງນີ້ມັນລົງບໍ່ໄດ້ ລົດຈຳເປັນໄດ້ຍ່າງເອົາທ່ານຜູ້ຊົມ. ແຕ່ເຮົາກະບໍ່ໄດ້ຖ່າຍໝົດດອກ ຍ່າງລົງມາ ເພາະມັນໄກນະ. ເຮົາຈະເອົາເປັນຕອນເປັນຕອນຖ່າຍເອົາເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ. ຄັນຊິຖ່າຍໝົດນີ້ ພໍດີຄວາມຈຳເຮົາເຕັມກ່ອນທ່ານຜູ້ຊົມ. ຜູ້ນີ້ແມັມເຮົາເຕັມກ່ອນ ຖ່າຍໝົດນີ້ ມັນຫຼາຍນາທີ ທ່ານຜູ້ຊົມ ມັນອາດຈະຍາວ. ເຮົາເບິ່ງເປັນໄລຍະໆເອົາເນາະ. ພຸ້ນ ເຫັນບໍ່? ເຫັນນ້ຳຫ້ວຍແລ້ວຢູ່ພີ້ ເຫັນບໍ່ທ່ານຜູ້ຊົມ? ນ້ຳຫ້ວຍພຸ້ນ ນີ້ແຫຼະ ຢູ່ຕິດເຊລະມັງນີ້ແຫຼະ ນ້ຳເຊແຫຼະນີ້ ຕິດເຊລະມັງນີ້ແຫຼະ ໝູ່ບ້ານເຂົາເຈົ້າເນາະ. ອັນນີ້ເປັນທຳມະຊາດເລີຍ ນີ້ໄຮ່ເຂົາເຈົ້າ ເຂົ້າສຸກເຫຼືອງ ທ່ານຜູ້ຊົມເນາະ. ນີ້ທຳມະຊາດເລີຍ. ໄປ ຍ່າງລົງຕໍ່. ບ່າວແກ້ວມາຊຸດກ່ອນເນາະ ມາຕອນທີ່ເຂົາຍັງຢູ່ ລົດນີ້ລົງໄດ້ຮອດບ້ານເລີຍ. ບ່າວແກ້ວເອົາລົດນີ້ລົງໄປຮອດບ້ານ ແລ້ວກະໄປນອນຢູ່ນີ້ ບ້ານນີ້ ໄປສອງເທື່ອ ນອນສອງຄືນ ທ່ານຜູ້ຊົມເນາະ. ຕື່ນເຊົ້າມາບັນຍາກາດ ບູ້ຍ ພວກຊາວບ້ານເຂົາເຈົ້າຕັກນ້ຳຕັກໃນ ຕຳເຂົ້າ ຕຸ້ມຕຳ ຕຸ້ມຕຳຍາມເຊົ້າ. ມາຮອບນີ້ເປັນບ້ານຮ້າງແລ້ວພີ່ນ້ອງເອີຍເນາະ. ເສັ້ນທາງໄປ ເອົ້າ ທີມງານເຮົາກໍຍ່າງລົງກ່ອນເລີຍ. ນີ້ເຫັນຫຼັງຄາໜ້ອຍໜຶ່ງເນາະ ຫຼັງຄາບ້ານເຂົາເຈົ້າ ເຫັນຫຼັງຄາໜ້ອຍໜຶ່ງ. ໄປເບິ່ງຢູ່ລຸ່ມນີ້ ອາດຈະເຫັນກວ່ານີ້ເນາະ. ໃກ້ຊິຮອດບ້ານແລ້ວ ເດີນທາງຕອນນີ້. ໂອ້ ຂາຈັງລະ ຍ່າງລົງມານີ້ ນ້ອງເອີຍ. ໂອ້ໂຫ ເປັນຈັ່ງໃດບ່າວຈ່ອຍ? ໂອ້ ສຸດຍອດ ສຸດຍອດ ຂາຈັງເລີຍເນາະ ຍ່າງລົງນີ້ ປວດເຂົ່າແລ້ວ. ເພິ່ນມາສຳຜັດຄັ້ງແລກໄດ໋ນີ້ເພິ່ນນີ້. ໄທເຮົາລະມາສອງສາມເທື່ອແລ້ວ ມາຕັ້ງແຕ່ເຂົາຍັງຢູ່ນີ້ພຸ້ນ. ຄືວ່າມາເຮັດໃດກໍຕ້ອງມາໃຫ້ໄດ້. ໝູ່ບ້ານນີ້ ໄດ້ຈຸດໝາຍປາຍທາງເຮົາຢູ່ນີ້ເນາະ ເຮົາຕັ້ງໃຈຢາກມາແຫຼະ ຕ້ອງມາຮອດ. ເສັ້ນທາງຍາກສ່ຳໃດກໍບຸກບືນເຂົ້າມາ ເພື່ອໃຫ້ທ່ານຜູ້ຊົມເຮົາໄດ້ເບິ່ງໄດ້ຊົມເນາະ ຄລິບພວກເຮົາໄດ້ເນາະ. ເຮົາຈະພະຍາຍາມເຮັດທຸກວິຖີທາງ ເພື່ອໃຫ້ມາຮອດຈຸດນີ້ເນາະ. ໂອ້ ເບິ່ງ ມາຮອດນີ້ນ້ຳໝອກເດ້ ເຫັນບໍ່? ນ້ຳໝອກຄືຝົນ. ຝົນພອຍເນາະ ຝົນພອຍແມ່ນນ້ຳໝອກ. ໂອ້ ຕອນຢູ່ນີ້ຫັ້ນ ຕອນເຊົ້າບໍ່ເຫັນຕາເວັນເລີຍຢູ່ນີ້. ເລີ່ມແລ້ວ ເລີ່ມແລ້ວ. ພຸ້ງໄປນີ້ເດ້ ເຮັດໃຫ້ລົງເດ້. ໂອ້ຍ ເມື່ອນີ້ຊິໄດ້ນວດແລ້ວບັດນີ້. ຄິວກິນມື້ແລງນະ. ຍັງຈັດ ຈັກໜ້ອຍຂາຂຶ້ນ ຈັກໜ້ອຍເບິ່ງລົດ ຂາຂຶ້ນຈັກໜ້ອຍ. ຍັງ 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 ຍັງ. ອັນນີ້ຂາລົງເດ້ ຂາເພິ່ນເລີ່ມລອຍແລ້ວເດ້ ຂາລົງນີ້ເດ້. ອີກຂາຂຶ້ນຈັກໜ້ອຍເຈີ ບາດນີ້ເຈີ. ອັນພາສາໄທວ່າມັນເກັ່ງ. ມັນເກັ່ງເນາະ. ມັນເກັ່ງ ມັນເກັ່ງເວີຍ. ໂອ້ຍ ພໍ່ເອີຍ ຍັງສັ່ນຢູ່. ເວີຍ ຍັງໄກເດ້ນີ້ເດ້ ລົງໄປນີ້ເດ້. ມັນອ້ອມຈັ່ງຊີ້ເດ້ ອ້ອມຈັ່ງຊີ້ເດ້. ໂອ້ ເນາະ ພີ່ນ້ອງເອີຍ ບໍ່ແມ່ນງ່າຍເນາະ. ໂອ້ ເຫັນຫຼັງຄາເລີຍພີ່ນ້ອງເອີຍ. ໂອ້ ເຫັນຫຼັງຄາແລ້ວ. ເຫັນຫຼັງຄາແລ້ວບໍ່? ເດ້ ໂອ້ ມາພີ້ ເຫັນຫຼັງຄາ ເຫັນປາຍກົກພ້າວເລີຍ. ຄ່ອຍເດີ. ແມ່ນສະລາມລົງພຸ້ນບໍ່? ຕົກເຫວລົງພຸ້ນນະ. ເຢັນໆເດ້. ໂອ້ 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 ທາງໃດລຸງ? ໂອເຄ ໂອເຄ. ເອົາ ເຫັນບໍ່? ເຫັນຫຼັງຄາກັບຕົ້ນໝາກພ້າວທ່ານຜູ້ຊົມເນາະ. ພວກໝູ່ບ້ານນີ້ຕັ້ງຢູ່ຕາມແຄມເຊລະມັງເລີຍ. ເຊລະມັງເນາະ ເພິ່ນເນາະ. ແມ່ນ ເຊລະມັງ. ໄປ ລົງໄປ. ປາຫຼາຍເດ້ເຊນີ້ເດ້. ໂອ້ ເຫັນບໍ່ເນາະ FC ເຮົາເນາະ. ຢ້ານບໍ່ເຫັນບໍ່ຈັກ. ໄປ ເດີນທາງຕໍ່ທ່ານຜູ້ຊົມ. ຕອນນີ້ເລີ່ມເຫັນຫຼັງຄາແລ້ວພີ່ນ້ອງ. ເຫັນຫຼັງຄາພຸ້ນແຫຼະກັບຕົ້ນໝາກພ້າວ ແນມເຫັນໜ້ອຍໜຶ່ງເນາະ. ອາດຈະບໍ່ເຫັນຫຼາຍ ແຕ່ເຫັນໜ້ອຍໜຶ່ງເນາະ. ເຮົາຊິຍ່າງລົງໄປ. ຮະ? ລືມເອົານ້ຳມາກິນ. ບໍ່ມີນຳເຮົາຢູ່. ນີ້ ເຮົາບໍ່ລົງແລ້ວທາງນີ້ນີ້. ປົກກະຕິເຮົາລົງທາງນີ້ຂີ່ລົດເນາະ. ເຮົາຊິລົງທາງນີ້ນີ້ ລົງລັດເອົານີ້ທ່ານຜູ້ຊົມນີ້. ນີ້ ລົງທາງລັດເອົານີ້. ພ້ອມອຳຍິເພິ່ນໄປກ່ອນແຫຼະ ອຳຍິເນາະ. ເຮົາຊິນຳຫຼັງເພິ່ນໄປ. ໄປທ່ານຜູ້ຊົມ. ໂອ້ໂຫ ລົງທາງລັດລະ ມື່ນເດ້ເຮີ້ຍນີ້ເດ້. ພາລັດລົ້ມໄດ້ຢູ່ນີ້ເດ້. ໂອ້ ທາງນີ້ເດ້ ເພິ່ນພາລົງທາງນີ້ເດ້ ທາງຍາກແຫຼະ ເພິ່ນພາລົງ ທາງນັ້ນໄຄແນ່ເວີຍ ມັນເປັນທາງໃຫຍ່ເວີຍ. ອັນນີ້ຕິເຮົາຊິລົ້ມເລີຍນີ້ ໂອ້ເນາະ ມັນມື່ນແທ້ວະ ມື່ນແທ້ວະ ມື່ນແທ້ວະ ໂອ້ ໂອ້ ບ້ານແລ້ວເດີທ່ານຜູ້ຊົມເນາະ ຮອດຈຸດໝາຍປາຍທາງແລ້ວ ໂອ້ຍ ຍ່າງລົງມາຈົນຂາສັ່ນເລີຍ ນີ້ ຮອດໝູ່ບ້ານແລ້ວທ່ານຜູ້ຊົມ ຕອນນີ້ເນາະ ອໍ ເປັນຕາຫຼັງບັກໃຫຍ່ເລີຍເດ້ນີ້ເດ້. ຮອດໝູ່ບ້ານແລ້ວ ຮອດໝູ່ບ້ານແລ້ວ ນີ້ ເອີຍ ໂອ້ ຝົນກໍພອຍຕະຫຼອດເລີຍ ເຫັນບໍ່ ເທິງພູ ນີ້ ຮອດໝູ່ບ້ານແລ້ວ ບ້ານຮ້າງກາງປ່າ ບ້ານຮ້າງຢູ່ກົ້ນເຫວລຶກ ໃຕ້ກົ້ນເຫວລຶກເນາະ ທ່ານຜູ້ຊົມ ໂອ້ ໂອ້ ມື່ນແທ້ວະ ແມ່ນອີ່ຫຍັງອີກອັນນີ້ນະ ໂລ່ງບໍ່ນີ້? ຕົວນີ້ແຫຼະ ເຄີຍສຳພາດຫຼາຍເທື່ອ. ເພິ່ນວ່າໂລງສົບທີ່ ໂລງສົບແມ່ເພິ່ນ ເອີ ຂອງແມ່ ຂອງ ຂອງແມ່ເຮັດໄວ້ເນາະ. ເອີ ເຮັດເຜື່ອນະ ເຮັດເຜື່ອໄວ້ ເຮັດໄວ້ກໍໄດ້ອີກ. ເອີ ເຮັດໄວ້ກໍໄດ້ ຢ້ານມັນກາງຄືນກາງຄ່ຳເດ້ ລາວຈະ ໂອ້ ບໍ່ຖື ບໍ່ເປັນ ບໍ່ຄະລຳເນາະ. ເອີ ບໍ່ຄະລຳຫຍັງ. ໂອ້ ຖືວ່າເຮັດໄວ້ເນາະ. ເອີ ເຮັດໂລງສົບໄວ້ໃຫ້ກັບແມ່ຕົວເອງ. ເອີ. ອ້າວ ເປັນເລື່ອງສຸດແປກນະນີ້ເນາະ. ເຮົາກໍບໍ່ເຄີຍໄດ້ຍິນເດ້. ເອີ ຂອງພໍ່ກໍຄືນີ້ແຫຼະ ຂອງພໍ່ກໍເຮັດ. ໂອ້ ຂອງພໍ່ກໍເຮັດ. ເອີ. ຂອງແມ່ກໍເຮັດ. ຂອງຕົວເອງເດ້ຊະ? ຂອງເຮົາກໍບໍ່ຮູ້ຈັກແລ້ວ ຊຸດ ຊຸດລູກເຮັດໃຫ້ເນາະ. ອໍ ເປັນຄົນເປັນລູກເຮັດໃຫ້. ເອີ ລູກໄດ້ເຮັດໃຫ້. ຄົນເປັນລູກຕ້ອງເຮັດໃຫ້ເນາະ. ເອີ. ເຮັດໂລງສົບຖ້າ. ແຕ່ເຮົາ ແປກໆ ເຮົາໄປແລ້ວເຮັດຫຍັງ? ເຮົາເອງນີ້ເຮັດໄວ້ໃຫ້ຕົວເອງບໍ່ໄດ້ເນາະ. ເອີ ເຈົ້າ ເຈົ້າ. ບໍ່ໄດ້ເນາະ ແຕ່ວ່າເປັນຄົນເປັນລູກເຮັດໃຫ້ໄດ້. ບໍ່ ເຮົາເອງເຮັດກໍໄດ້ ກໍຂີ້ຄ້ານ ຍັງໜຸ່ມນ້ອຍນະ. ອໍ ຢາກເຮັດ ນີ້ລາວແກ່ແລ້ວ ໄດ້ 60 70 ປີ. ອໍ ໂດຍ. ຖືວ່າເຮັດຖ້າໄວ້ເນາະ. ເອີ. ເອົາໄມ້ເດີ ເອົາໄມ້ ເອົາໄມ້ຈະປ້ອງກັນ. ໂດຍ ໂດຍ ໂດຍ. ຖືວ່າປະເພນີເພິ່ນນີ້ ເຜົ່າປະໂກະນີ້ ເວລາມີຜູ້ເຖົ້າຊະລານີ້ຕ້ອງໄດ້ເຮັດຖ້າ ທ່ານຜູ້ຊົມເນາະ ເຮັດຖ້າໄວ້ກ່ອນທີ່ເພິ່ນ ທັງທີ່ຄົນທີ່ຍັງມີລົມຫາຍໃຈຢູ່ ແຕ່ກໍເຮັດຖ້າ ເພິ່ນວ່ານະ ຕ້ອງເຮັດໄວ້ກ່ອນ ເພື່ອເວລາສຸກເສີນມາແລ້ວຈັບມາໃສ່ເລີຍເນາະ ເປັນປະເພນີເພິ່ນ ທ່ານຜູ້ຊົມເນາະ. ໂອ້ໂຫ ຖ້າເຮົາບໍ່ເຮັດອັນນີ້ ມັນຈະເຈັບໄຂ້ເນາະ ທ່ານຜູ້ຊົມເນາະ ເພິ່ນວ່າຕ້ອງເຮັດອັນນີ້ຖ້າເນາະ ເພື່ອໄວ້ ຕອນທີ່ລາວຍັງມີລົມຫາຍໃຈນີ້ ເຮົາກໍເຮັດຖ້າໄວ້ກ່ອນໂລດ. ປາຕິໂທ ແນວນີ້ກໍມີເດີທ່ານຜູ້ຊົມເນາະ. ໂອ້ຍ ເອົາເນາະ ເຮົາຈະມີຫຼາຍ EP ເນາະທ່ານຜູ້ຊົມ ຝາກທ່ານຜູ້ຊົມຕິດຕາມ ກົດຕິດຕາມໄວ້ ຫຼືວ່າມັນຈະມີຫຼາຍ EP ເນາະ ສຳລັບຄລິບເຮົາໄດ້ລົງມາບ້ານຮ້າງນີ້ ເພາະວ່າຄັນເຈົ້າເຮັດ ເຮົາເຮັດ EP ດຽວມັນອາດຈະຫຼາຍນາທີພີ່ນ້ອງ ເຮົາຈະຕ້ອງຕັດຫຼາຍ EP ເນາະ ຕໍ່ໆກັນ ໜຶ່ງ ສອງ ສາມ ສີ່ ພຸ້ນແຫຼະ ໃຫ້ທ່ານຜູ້ຊົມເຮົາຕິດຕາມຮັບຊົມເບິ່ງໃນ EP ຕໍ່ໄປກໍໄດ້ເນາະ ເພາະວ່າຄັນເຮົາຖ່າຍຍາວມັນກໍບໍ່ໄດ້ເນາະ ຢ່າງຄວາມຈຳເຮົາກໍເຕັມປານນັ້ນທ່ານຜູ້ຊົມເນາະ ເຮົາຊິເຮັດຫຼາຍ EP ເອົາ.